ໝົດສະໄໝແລ້ວຍັງເຮັດເໝືອນເດີມ. ໂອ້ຍ ພວກໂຈນຕາແຕກ ຈອນເອີຍ. ດຽວນີ້ມັນເອົາບັກຈ້າວເຫວີຍມາສ້າງກາສິໂນ ສ້າງສະແກມເມີເຕັມກັນຢູ່ຫັ້ນ. ແລະຄົນທ່າແຂກກໍບາງຄົນກໍໄປພ້ອມມັນ ເພາະມັນໄດ້ກິນ. ມັນເອົາຕຳຫຼວດໄປຂ້າກໍຢູ່ທ່າແຂກນັ້ນແຫຼະ ເພາະວ່າສະແກມເມີອຳນາດບັກຈ້າວເຫວີຍ. ແຕ່ວ່າແນວໃດກໍຕາມພີ່ນ້ອງ, ບັກຈ້າວເຫວີຍຢູ່ໃນບັນຊີດຳອາເມລິກາແລ້ວບໍ່ລອດດອກ. ອາເມລິກາໄປຈັບມາແນ່ພີ່ນ້ອງ, ຈັບມາແນ່. ຂ້າພະເຈົ້າເຊື່ອວ່າເຂົາຈັບມາແນ່, ບໍ່ນານດອກ. ມັນສ້າງໄວ້ໃຫ້ພວກເຮົາ, ມັນສ້າງໄວ້ໂລດພີ່ນ້ອງ, ເຮົາຈະຍຶດເອົາມັນງ່າຍໆ. ໃນຕອນນີ້ຈີນຢູ່ທາງຫຼັງມັນເບິດພວກນີ້ນະ. ອຳນາດການເມືອງ, ອຳນາດເສດຖະກິດການເງິນ, ອຳນາດໂຈນຢູ່ທາງຫຼັງເບິດ, ໂຈນຢູ່ທາງຫຼັງແມ່ນຈີນ, ແມ່ນບັກສີຈິ້ນຜິງ. ບໍ່ຕ້ອງເຊື່ອມັນ. ທີ່ມັນເອົາໄປຂ້ານັ້ນ ພວກບໍ່ເອົາເງິນໃຫ້ມັນ. ຜູ້ໃດເອົາເງິນໄປໃຫ້ບັກສີຈິ້ນຜິງ ມັນບໍ່ຂ້າ. ເຫັນບໍ່? ບັກແຈັກໝ່າ ຕັ້ງແຕ່ກ່ອນເປັນມະຫາເສດຖີ ດັງບໍ່ດັງ, ລ່ຳລວຍຂຶ້ນ, ບໍ່ຢາກໃຫ້ເງິນບັກສີ, ບັກສີເອົາໄປເກັບໄວ້ມິດ ບໍ່ເຫັນຮອດໜ້າດຽວນີ້ນະ. ບັກແຈັກໝ່າປາກບໍ່ໄດ້ໃດ໋. ເກັ່ງປານໃດກໍປາກບໍ່ໄດ້, ລວຍປານໃດກໍປາກບໍ່ໄດ້ ຄັນບໍ່ໃຫ້ເງິນມັນ. ພວກທີ່ເອົາມັນໄປຂ້ານະ ບໍ່ແມ່ນວ່າມັນບໍ່ພ້ອມໂຈນ, ເພິ່ນວ່າບັກສີກໍເຮັດໜ້າທີ່ເອົາພວກໂຈນໄປຂ້າ. ພວກທ່ານຄິດດີໆ, ຜູ້ໃດໃຫ້ເງິນມັນບໍ່ຂ້າ. ເພາະວ່າເຈົ້າເປັນແມວໄປຫາໜູ, ເຈົ້າໄດ້ໜູມາຕ້ອງເອົາໜູມາໃຫ້ມັນ. ເປັນທິດສະດີຂອງເติ้ງສ່ຽວຜິງພີ່ນ້ອງ. ບັກສີກໍເຮັດທິດສະດີເติ้ງສ່ຽວຜິງ. ດັ່ງນັ້ນປະເທດລາວນີ້ເປັນປະເທດທາງຜ່ານຂອງເຂົາໄປສູ່ມາເລເຊຍ, ສູ່ອິນໂດເນເຊຍ, ສູ່ສິງກະໂປ, ສູ່ປະເທດໄທ. ມັນຢູ່ເບື້ອງຫຼັງເບິດ ຈີນນີ້ນະ. ຄວາມວຸ່ນວາຍຢູ່ໃນຣັດເຊຍກໍມາຈາກຈີນນັ້ນແຫຼະ. ແມ່ນເສຍສ່ວຍໃຫ້ມັນ. ມັນຢູ່ໃຫ້ບັກປູຕິນເຮັດສົງຄາມ ບໍ່ຢຸດບໍ່ເຊົາ. ມັນທຳທ່າຊື່ບື້, ທຳທ່າບໍ່ຮູ້ບໍ່ເຫັນບໍ່ຈັກ, ແຕ່ທີ່ຈິງແລ້ວ ບັກສີນັ້ນແຫຼະຍົວໃຫ້ປູຕິນເຮັດສົງຄາມ. ຕອນມັນໄປເຮັດແຂ່ງກິລາຢູ່ຊອດຊີນັ້ນ ເຫັນບໍ່? ແມ່ນບັກສີ. ບັກເຈົ້າເອີຍ ມັນຂຶ້ນບັນຊີໜັງໝາຂອງມັນເອງ ຂອງອາເມລິກາແລ້ວແມ່ນ. ຢູ່ຝຣັ່ງເສດມີການຫຼໍ່ຮູບພະເຈົ້າສີສະຫວ່າງວັດທະນາ ເພື່ອໃຫ້ໂລກຮູ້ວ່າ ພວກເຮົາລາວນອກແມ່ນລາວອົບພະຍົບໃຕ້ທຸງຊ້າງສາມຫົວ ອັນມີກະສັດເປັນປະມຸກແມ່ນ. ເຫັນເພິ່ນເອົາເຂົ້າໄປຕັ້ງໄວ້ໃນວັດ ເຫັນຢູ່ລຸງ. ດັ່ງນັ້ນແຫຼະພີ່ນ້ອງ ໃຫ້ພ້ອມພຽງກັນ ພີ່ນ້ອງຢູ່ຝຣັ່ງເສດກໍໄດ້. ຢ່າເມົາແຕ່ໄປຫຼິ້ນບູນຫຼິ້ນການພະນັນຫຼາຍດູ ເຫັນວ່າກໍໄດ້. ເບິດເລີຍ ແປວ່າເຫັນແຕ່ແນວນັ້ນ ກັບລົດລະນີ້ດູຈັກເລັກຈັກນ້ອຍເນາະ. ເອົາແຕ່ແບບນັ້ນກະເຫັນແໜບ້ານເມືອງກະໄດ້ ເຫັນແໜປະເທດໂຕເອງຕົກທຸກໄດ້ຍາກກະໄດ້ເນາະ. ຂໍໂທດເດີເວົ້າເລື່ອງນັ້ນນະ. ຂ້າພະເຈົ້າເຫັນຕັ້ງແຕ່ໄປຕີບູນຄົນຝຣັ່ງນະ ເບິດມື້ເບິດເວັນກໍຢູ່ໃນບູນຫັ້ນ ບໍ່ເຮັດຫຍັງ ເສຍເວລາໄປຫຼາຍ. ກໍໃຫ້ຊ່ອຍກັນແດ່ຈັກໜ້ອຍ ແບ່ງເວລາໃຫ້ແດ່ເດີຈັກໜ້ອຍເດີ. ຂໍນຳຊື່ໆດອກ ຄັນວ່າມີຫົວໃຈກໍຂໍນຳແດ່ ຄັນບໍ່ມີຫົວໃຈແລ້ວກໍແລ້ວໄປ ຢ່າຄຽດເດີ. ຂໍນຳແດ່ເວລາຫັ້ນນະ ແບ່ງເວລາໃຫ້ຊາດບໍ່ໄດ້ບໍ? Organize ກັນມັນດີໆ ມີໂອກາດແລ້ວບາດນີ້ນະ. ຕັ້ງແຕ່ກີ້ຮ້ອງຫາເຈົ້າຫາຈອມ ບາດເພິ່ນອອກມາ ບັດຊິໃຫ້ເພິ່ນໂດດດ່ຽວບໍພີ່ນ້ອງ? ສະບາຍດີຊົມພູ ສະບາຍດີຈັສມິນ. ຍາມລາຊະວົງເພິ່ນອອກເຄື່ອນໄຫວແລ້ວ ເຈົ້າພັດຊິປ່ອຍເພິ່ນໂດດດ່ຽວບໍ່ໄດ້ໃດ໋. ເຈົ້າຊິປີ້ນຄວາມໄດ້ຫວາ? ສະບາຍດີເຄຈີ. ດັ່ງນັ້ນພີ່ນ້ອງ 50 ປີທີ່ຄົນລາວເຮົາເສຍໂອກາດ ໄລ່ຮອດຈັກໂມງບໍ່ລຸງ? ໂຢ ໄປຈົນເມື່ອຍພຸ້ນແຫຼະ ໄປຈົນເບິດຄວາມເວົ້າພຸ້ນໃດ໋. 9 ໂມງເຄິ່ງພຸ້ນແຫຼະ 10 ໂມງຍັງພຸ້ນແຫຼະຫຼານ. ນີ້ ໃຫ້ພີ່ນ້ອງເບິ່ງດູ ປະເທດລາວນີ້ເປັນປະເທດອຸດົມສົມບູນ ພູຜາປ່າໄມ້ຫຼັງຂ້າພະເຈົ້ານີ້ຂຽວຊະອຸ່ມ. ຖ້າຮັກສາໄວ້ແບບນີ້ ປະເທດລາວນີ້ ໂລກນີ້ນະ ເປັນໜ້າຢູ່ໜ້າອາໄສ ປະເທດຈະຢູ່ຊຸ່ມກິນເຢັນ ປະເທດຈະມີຕັ້ງແຕ່ອາກາດສົດຊື່ນ. ແຕ່ກ່ອນປະເທດລາວເຮົາຢູ່ແບບ ໃນນ້ຳມີປາ ໃນນາມີເຂົ້າ ໃນດົງດອນມີອາຫານການກິນ. ຕູ້ເຢັນຂອງເຮົາຄືຢູ່ຫຼັງຂ້າພະເຈົ້ານີ້ແຫຼະ. ເຂົ້າໄປປ່າມີທັງເຫັດ ມີທັງໜໍ່ໄມ້ ປູກມັນຂຶ້ນມາ ສ້າງມັນຂຶ້ນມາ ຮັກສາໄວ້ ບໍ່ຕ້ອງເກັບມາຫຼາຍ ເກັບເອົາພໍໄດ້ກິນໄດ້ຢາກ ຫາມາພໍກິນພໍຢາກ ຈັກກະຮອກກະແຕ ຈັກໄກ່ປ່າ ຈັກໝູປ່າ ນີ້ຢູ່ຫຼັງບ້ານນີ້ນະ. ນອນຢູ່ຖຽງນາ ປາກະມີ ກົບກະມີ ຂຽດກະມີ ກິນພໍຢູ່ໄດ້ ຄົນລາວເຮົາ ກິນງ່າຍໆ ຢູ່ສະບາຍ. ປີ້ງປາໂຕໜຶ່ງ ຈ້ຳແຈ່ວໜຶ່ງ ຜັກກະແລ້ວ. ນີ້ແຫຼະ ດຽວນີ້ກໍຍັງມີຢູ່ແມ່ນບໍ່? ພໍໄດ້ກິນຢູ່ເນາະ ດີແລ້ວ. ອາຫານທີ່ແຊບທີ່ສຸດແມ່ນຂອງບ້ານເຮົາເດີພີ່ນ້ອງ. ຂ້າພະເຈົ້າມາຢູ່ຕ່າງປະເທດນີ້ ຊີ້ນງົວໃນຕະຫຼາດນີ້ກອງໆຢູ່ ມີແຕ່ຊີ້ນສົດໆ ຊີ້ນສະອາດ ແມງວັນຊິຕອມກໍບໍ່ມີ. ເປັດ ໝູ ໝາ ເປັດ ໄກ່ ເຂົາຂາຍເຕັມ. ນີ້ແຫຼະພີ່ນ້ອງ ນ້ອງບຸນຍໍວ່າຈັ່ງໃດ? ພວກເມົາຄ້າງຕ້ອງປ່ຽນໃຈ ພ້ອມໃຈກັນເອົາພວກຜະເດັດການລົງຈາກອຳນາດ ຮັບເອົາເສລີປະຊາທິປະໄຕເດີພີ່ນ້ອງ ເພື່ອແຜ່ນດິນລາວ. ພະສົງອົງຄະເຈົ້າ ພະສົງພະຈະເລີນ ພະບັນພະບຸລຸດເຮົາຈົ່ງຈະເລີນ. ແມ່ນ ນີ້ ເມືອງເຮົາບ້ານເຮົານະ ກິນຂອງທຳມະຊາດນີ້ນະ ຢູ່ດີມີແຮງໃດ໋. ຂອບໃຈຈັສມິນເດີ ສຸຂະພາບແຂງແຮງ ຢູ່ດີມີແຮງ ຂໍໃຫ້ເຈົ້າຈົ່ງຈະເລີນເດີ. ຂອບພະຄຸນຫຼາຍໆເດີ ຢູ່ດີມີແຮງ ເຈົ້າລ່ຳເຈົ້າລວຍເດີ. ກິນບໍ່ບົກຈົກບໍ່ແຫ້ງເດີ ສຸຂະພາບເຂັ້ມແຂງເດີ ຈັສມິນເດີ. Thank you, merci beaucoup. ໄດ້ກາເຟມາເນາະ. ດັ່ງນັ້ນພີ່ນ້ອງ ປະເທດເຮົາມັນເປັນປະເທດທີ່ວ່າຕັ້ງ ຄັນຊິເວົ້າແລ້ວ ໂຊກດີຂອງລາວເຮົານີ້ມັນຕັ້ງບ່ອນເໝາະສົມ ໜາວກໍບໍ່ໜາວຫຼາຍ ຮ້ອນກໍບໍ່ຮ້ອນຫຼາຍ ຊັບພະຍາກອນກໍຫຼາຍ ມີແຮ່ນັ້ນແຮ່ນີ້ ຄົນລາວບໍ່ຄວນຈະທຸກ ຄົນລາວບໍ່ຄວນຈະຍາກ ຄົນລາວບໍ່ຄວນຈະລຳບາກ ພີ່ນ້ອງ. ແຕ່ເປັນຫຍັງມັນລຳບາກ ເປັນຫຍັງມັນທຸກມັນຍາກ? ຍ້ອນວ່າພວກແກວພວກເຈັກປຸ້ນເຮົາໄປ ພີ່ນ້ອງ. ຍ້ອນເຂົາສວຍໂອກາດເອົາຂອງເຮົາ. ຖ້າຢູ່ແບບພໍ່ແບບແມ່ເຮົາຫັ້ນນະ ມີກິນຢູ່ຕະຫຼອດປີຕະຫຼອດຊາດ. ຍາມຝົນກໍກິນປູກິນປາ ກິນກົບກິນຂຽດ ກິນຜັກກິນໝີ່ ກິນເຫັດກິນຫອນ. ຍາມແລ້ງກໍກິນອີກໜຶ່ງ ບໍ່ອຶດແຕ່ຍາມກິນແຕ່ລະດູການ ພີ່ນ້ອງ. ໂຈນມັນທຳລາຍໝົດ. ເຮົາກໍຟື້ນຟູຄືນໄດ້ ທຳລາຍກໍໄດ້ເດີ. ຄັນບ້ານເມືອງປ່ຽນແປງແລ້ວຟື້ນຟູໄດ້ ພີ່ນ້ອງ. ນີ້ ອັນນີ້ຄືໃຫ້ພວກເຮົາເຫັນຄວາມສຳຄັນຂອງແຜ່ນດິນເຮົາແມ. ເຮົາຢ່າໄປງໍມືງໍເທົ້າວ່າເງິນຢູ່ບ່ອນອື່ນ. ແມ່ນຄວາມຈິງວ່າໄປເຮັດວຽກເມືອງໄທນັ້ນ ມີເງິນໄດ້ຫຼາຍກວ່າ, ແຕ່ວ່າເຮົາບໍ່ແມ່ນອາຊີບຕະຫຼອດຊີວິດໃດ໋. ເອົາ ສົມມຸດເຈົ້າໄປເຮັດການຢູ່ເມືອງໄທ ຕອນເຈົ້າເປັນເຮັດ ຂ້າພະເຈົ້າຊິເວົ້າໃຫ້ຟັງເດີ. ເຈົ້າໄປປະເທດໄທ 800,000 ຄົນ ລ້ານຄົນ, ຕອນເຈົ້າມີແຮງນີ້ນະ ເຈົ້າກໍຊິໄດ້ກິນ, ອາດຈະພໍກິນພໍໃຊ້ຢູ່, ຄັບ ແຕ່ສ່ວນໃຫຍ່ແລ້ວບໍ່ພໍເດີ ຂ້າພະເຈົ້າຖາມນະ. 10,000 ບາດນີ້ ຄ່າເຮືອນເອົາໄປແລ້ວ ຄ່ານ້ຳຄ່າໄຟເອົາໄປແລ້ວ ຄ່າໂທລະສັບເອົາໄປແລ້ວ ເຫຼືອ 2-3 ພັນ ຂ້າພະເຈົ້າຖາມນະ. ບາງຄົນບໍ່ເຫຼືອເລີຍ ທັງກິນທັງຢາກບໍ່ເຫຼືອ. ພໍຈັບຈຸ ຢູ່ໄປຢູ່ໄປກໍເຖົ້າໄປ ເກີດລູກເກີດເຕົ້າໄປ ຈົນວ່າໄດ້ລູກໄດ້ເຕົ້າ ກໍຍັງບໍ່ໄດ້ກັບບ້ານ. ອະນາຄົດຈະໄປຝາກໄວ້ຢູ່ໃສລະ? ບັດເຖົ້າມາເດ້ຊັ້ນ ບໍ່ເຮັດບໍ່ໄດ້. ອາຍຸຮອດ 60 ແລ້ວ ສະຫວັດດີການໄປຢູ່ໃສລະ? ເງິນບຳນານຢູ່ໃສລະ? ບໍ່ມີ. ຊິເປັນລູກຈ້າງຕໍ່ໄປ ຊິລ້າງຖ້ວຍລ້າງຊາມຕໍ່ໄປ ຊິຊັກເຄື່ອງຊັກຜ້າຕໍ່ໄປກໍບໍ່ໄດ້ແລ້ວ. ນີ້ແຫຼະພີ່ນ້ອງ ມັນແມ່ນຢູ່ຊົ່ວຄາວຫັ້ນນະ temporary ນະ ມັນຊິແມ່ນຢູ່ ເຮັດການ temporary ຫັ້ນນະ ມັນຊິແມ່ນ ແຕ່ວ່າມັນບໍ່ແມ່ນອາຊີບໃດ໋ພີ່ນ້ອງ. ໄປວຽກເມືອງໄທນີ້ບໍ່ແມ່ນອາຊີບໃດ໋. ໂອ້ຍ ມັນກໍເວົ້າບ້າມັນໄປເລື້ອຍໆແຫຼະ ບັກສອນໄຊ ທິດສະດີນ້ຳເຕົ້າເປົ່າຫັ້ນນະ ເຫັນແລ້ວແຫຼະ. ໂອ້ຍ ໜ້າແບບໜ້າຝາຕີນພີ່ນ້ອງ ຂ້າພະເຈົ້າເບິ່ງນາຍົກນະ ບໍ່ສະຫງ່າຜ່າເຜີຍເລີຍ ແກວໂຕນີ້ນະ. ໜ້າບໍ່ສະຫງ່າຜ່າເຜີຍ. ແທນທີ່ມັນຊິປ່ຽນ ແທນທີ່ມັນຊິຫາທາງແກ້ໄຂ ບໍ່ໄດ໋ ຍັງໜ້າດ້ານໜ້າມຶນໄປເຕັກແບບພໍ່ມັນນັ້ນແຫຼະ. ດັ່ງນັ້ນພີ່ນ້ອງ ຄວາມຫວັງຂອງພວກເຮົາຄື ລາວໃນກັບລາວນອກຈູ່ຈອດທາງຫົວໃຈກັນແລ້ວເນາະ ທາງຄວາມຄິດກັນແລ້ວ. ຕໍ່ໄປແມ່ນສະພາບການຂອງໂລກ. ສະພາບການຂອງໂລກນີ້ກໍມີການປ່ຽນແປງແລ້ວ. ຕົ້ນຢານາງຂຶ້ນຕາມຮົ້ວຕາມສວນ ສຸມໄມ້ໄຜ່ ໄມ້ສ້າງໄພ ບໍ່ຈຳເປັນຊິແລ່ນຫາ ແມ່ນແລ້ວ ຍາລຸງພູ ແມ່ນ. ແບບຢູ່ຟລໍຣິດານີ້ນະ ຢານາງນີ້ເຕັມຕາມຕະປາດຮົ້ວ ຖາງລົງ 2 ອາທິດຂຶ້ນຄືເກົ່າ ເກີດເປັນປີເລີຍນະ. ສະບາຍດີແສງອຸໄທ ບໍ່ອຶດຢານາງຫັ້ນນະ ຢູ່ຟລໍຣິດາເດີ ຂ້າພະເຈົ້າໄປນະ ມີແຕ່ໃບບັກໃຫຍ່ບັກໃຫຍ່ຢານາງນະ. ມີຄົນປູກຂ່າ ປູກຂີງ ປູກຢານາງ ປູກຜັກອີເລີດຂາຍສົ່ງທົ່ວອາເມລິກາ. ຖ້າຄົນລາວຜູ້ໃດເຂົ້າໃຈ ໄປປູກຜັກອີເລີດຂາຍທົ່ວອາເມລິກາ. ການາດາເຂົາກໍຕ້ອງການຜັກອີເລີດ ຕ້ອງການຢານາງ ຂົນມາບໍ່ພໍ ການາດາບໍ່ມີຢານາງກິນເດີ. ຂ້າພະເຈົ້າຍັງຢາກໄປຕັ້ງສົ່ງຢານາງມາຂາຍການາດາຢູ່ເດ້. ແຕ່ຫາພີ່ນ້ອງຢູ່ກ່ອນເດີ ຊອກຫາພີ່ນ້ອງກ່ອນ ຊິໄປເອົາຢານາງສົ່ງມານີ້ນະ. ຜູ້ໃດຢູ່ຟລໍຣິດາບອກມານີ້ເດີ. ເປັນຈັ່ງຊັ້ນແຫຼະ. ແມ່ນ ສະບາຍດີນ້ອງຈັນທະວີ. ທາງອອກຂອງພວກເຮົາກໍຄື ສາມັກຄີກັນຫັ້ນແຫຼະ. ກິນລະບໍ່? ມັນຫາກແຕ່ວ່າໜໍ່ໄມ້ກໍມາຈາກໄຕ້ຫວັນພຸ້ນ ຕັ້ງແຕ່ກ່ອນມາຈາກເມືອງໄທ ດຽວນີ້ຂອງເມືອງໄທບໍ່ມາ. ໜໍ່ໄມ້ກໍບໍ່ມີແລ້ວ ແຕ່ກີ້ມີ ເພາະມັນມີຍົນມາເດ້ ມີເຄື່ອງບິນມາ ມີຍົນຂົນມາ ເຂົາໃສ່ພວກ ເຂົາຮ້ອງວ່າພວກໂອແທັສ ເຂົາເອົາໃສ່ແກັດຂອງໃຜຂອງມັນມາຂາຍ ສົ່ງມາຮອດນີ້ ເອົາໜໍ່ໄມ້ສົດໆໂລດ ໜໍ່ໜຶ່ງ 10 ຫຼຽນ ໜໍ່ໜຶ່ງ 20 ຫຼຽນ ຊື້ໜໍ່ໄມ້ສົດ ລົງຈາກຍົນມາເຮົາກໍຊື້ເອົາໂລດ. ເຂົາມາສົ່ງໃສ່ຕະຫຼາດແລ້ວເຮົາກໍຊື້ ມັນກໍອາດຈະອີກບໍ່ດົນລຸງວ່າຊັ້ນ. ຂອບໃຈເດີດຳເດີ. ດັ່ງນັ້ນພີ່ນ້ອງ ໜໍ່ໄມ້ ໄດ້ກິນໜໍ່ໄມ້ໄຕ້ຫວັນເດ້ ໄຕ້ຫວັນມັນເອົາໄປຕົ້ມເບິດໜໍ່ເລີຍ ຕົ້ມນະ ຕົ້ມແລ້ວມັນກໍເອົາເຂົ້ານ້ຳແຂງ ເອົາມາຂາຍເປັນໜໍ່ ກິໂລໜຶ່ງ 8 ດອນ 10 ດອນ ກິໂລໜຶ່ງ. ກ່ອນຊິໄດ້ແກງໜໍ່ໄມ້ນີ້ ປ້າເຈົ້າລາວມັກແກງ ແກງແຕ່ລະເທື່ອຕ້ອງໝົດ 100 ດອນ. ຈັກເຫັດເຜາະ ຈັກເຫັດຫຍັງ ລາວຊື້ມາ ເຫັດເຟືອງ ເຫັດເຟືອງແຊ່ແຂງມາຫັ້ນນະ ເຫັດຫູໜູ ຜັກຂະແຍງ ລວມແລ້ວເປັນ 100 ດອນ. ຈັ່ງໄດ້ກິນແກງໜໍ່ໄມ້ໄດ໋. ໝໍ້ລະ 100 ບໍ່ມີໃຜຢາກເຮັດເດ້.